ແລະ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງຈາກບັນດາປະເທດເພື່ອນມິດ ເພື່ອປຶກສາຫາລືຮັດແໜ້ນການພົວພັນຮ່ວມມືສອງຝ່າຍ. ໃນວັນທີ 26 ຕຸລາ 2025 ທີ່ກົວລາລຳເປີ ປະເທດມາເລເຊຍ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະສອງຝ່າຍກັບສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ໃນລະຫວ່າງວັນທີ 26 ເຖິງວັນທີ 28 ຕຸລາ 2025. ໃນການພົບປະສອງສະຫາຍນາຍົກລັດຖະມົນຕີລາວ ແລະ ຫວຽດນາມ ຕ່າງກໍໄດ້ສະແດງຄວາມປີຕິຍິນດີທີ່ໄດ້ພົບກັນອີກຄັ້ງ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຢູ່ກົວລາລຳເປີໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມສາມັກຄີອັນສະໜິດສະໜົມ ຖານສະຫາຍອ້າຍນ້ອງ ກໍຄືສາຍພົວພັນແບບພິເສດລະຫວ່າງສອງປະເທດທີ່ມີໜຶ່ງບໍ່ມີສອງໃນໂລກນີ້. ພ້ອມນີ້ ສະຫາຍ ສອນໄຊ ສີພັນດອນ ກໍໄດ້ຕາງໜ້າໃຫ້ແກ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຂອບໃຈຢ່າງຈິງໃຈມາຍັງສະຫາຍ ຟາມ ມິງຈິງ ກໍຄືພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ແບ່ງເບົາ ແລະ ສະແດງຄວາມເຫັນໃຈຕໍ່ກັບສະພາບການນ້ຳຖ້ວມຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ກັບຜົນກະທົບໄພພິບັດທາງທຳມະຊາດ ແລະ ພາຍຸທີ່ພັດເຂົ້າຫວຽດນາມໃນໄລຍະທີ່ຜ່ານມາ ໄດ້ສ້າງຄວາມເສຍຫາຍໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນຫວຽດນາມອ້າຍນ້ອງຈຳນວນຫຼວງຫຼາຍ. ສອງຝ່າຍໄດ້ແລກປ່ຽນຄຳຄິດເຫັນຕໍ່ກັບການພົວພັນຮ່ວມມືຂອງທັງສອງປະເທດ, ໂດຍໄດ້ສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບ, ຕີລາຄາສູງຕໍ່ກັບຜົນສຳເລັດໃນການຮ່ວມມືລະຫວ່າງສອງປະເທດ ທີ່ສືບຕໍ່ມີການຂະຫຍາຍຕົວ ແລະ ຫຼາຍໂຄງການຮ່ວມມືທີ່ສຳຄັນໄດ້ດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ພ້ອມທັງວາງທິດທາງແຜນການຮ່ວມມືກັນໃນຕໍ່ໜ້າ, ໂດຍສະເພາະສອງນາຍົກລັດຖະມົນຕີໄດ້ເນັ້ນໜັກການຈັດຕັ້ງປະຕິບັດບັນດາໂຄງການຮ່ວມມືຍຸດທະສາດ ເພື່ອແນໃສ່ເຊື່ອມໂຍງທາງດ້ານພື້ນຖານເສດຖະກິດຂອງທັງສອງປະເທດ, ໂດຍຜ່ານການເຊື່ອມໂຍງທາງດ້ານຄົມມະນາຄົມ, ການເຊື່ອມໂຍງທາງດ້ານພະລັງງານ ແລະ ອື່ນໆ. ພ້ອມນີ້, ສອງຝ່າຍຍັງໄດ້ປຶກສາຫາລືເພື່ອກະກຽມໃຫ້ແກ່ການພົບປະຂອງສອງກົມການເມືອງທີ່ຈະມີຂຶ້ນໃນໂອກາດທີ່ການນຳຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ ເດີນທາງມາຮ່ວມສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງນີ້, ລວມທັງການກະກຽມໃຫ້ແກ່ກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ພົບປະສອງຝ່າຍກັບທ່ານ ມາກ ຄານີ ນາຍົກລັດຖະມົນຕີແຫ່ງການາດາ. ໃນການພົບປະ ສອງນາຍົກລັດຖະມົນຕີລາວ ແລະ ການາດາ ໄດ້ສະແດງຄວາມປີຕິຍິນດີທີ່ມີການພົບກັນໃນຄັ້ງນີ້ ທີ່ເປັນຂີດໝາຍອັນສຳຄັນປະກອບສ່ວນເຂົ້າໃນການສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການາດາ ໃຫ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ສະແດງຄວາມຍິນດີ ແລະ ຊົມເຊີຍມາຍັງທ່ານ ມາກ ຄານີ ທີ່ໄດ້ຮັບການເລືອກຕັ້ງໃຫ້ເປັນນາຍົກລັດຖະມົນຕີແຫ່ງການາດາ. ສອງຝ່າຍໄດ້ຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືອັນຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການາດາ ຕະຫຼອດໄລຍະ 51 ປີທີ່ຜ່ານມາ, ນັບຕັ້ງແຕ່ການສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 15 ມິຖຸນາ ປີ 1974 ເຊິ່ງສອງປະເທດເປັນສາມາດຮັກສາໄດ້ການພົວພັນແຫ່ງມິດຕະພາບ, ການຮ່ວມມືອັນດີງາມໃນຂອບຂອງການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ. ພ້ອມກັນນີ້, ສອງຝ່າຍຍັງໄດ້ປຶກສາຫາລືການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ ທີ່ໄດ້ຮັບຜົນສຳເລັດໃນຫຼາຍຂົງເຂດການຮ່ວມມື ເປັນຕົ້ນ ການພົວພັນຮ່ວມມືທາງດ້ານການເມືອງ, ການທູດ, ການຮ່ວມມືເພື່ອເກັບກູ້ລະເບີດທີ່ບໍ່ທັນແຕກ, ການຄ້າ, ການລົງທຶນ, ການສຶກສາ, ສາທາລະນະສຸກ ແລະ ອື່ນໆ. ສອງຝ່າຍໄດ້ເຫັນດີສືບຕໍ່ຮັດແໜ້ນ ແລະ ເພີ່ມທະວີການພົວພັນຮ່ວມມືລະຫວ່າງສອງປະເທດ ໃຫ້ມີໝາກຜົນຕົວຈິງຫຼາຍກວ່າເກົ່າໃນຂອບສອງຝ່າຍ ແລະ ຫຼາຍຝ່າຍ, ລວມທັງການສະໜັບສະໜູນເຊິ່ງກັນ ແລະ ກັນ ໃນບັນດາເວທີພາກພື້ນ ແລະ ສາກົນ, ເປັນຕົ້ນໃນຂອບອາຊຽນ, ອົງການສະຫະປະຊາຊາດ ແລະ ບັນດາອົງການຈັດຕັ້ງສາກົນອື່ນໆ, ໂດຍສະເພາະຂອບການຮ່ວມມືອາຊຽນ-ການາດາ ໃນນາມທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດປະສານງານໃຫ້ແກ່ການພົວພັນຮ່ວມມືອາຊຽນ-ການາດາ, ສຳລັບປີ 2024 ເຖິງ 2027 ແລະ ການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການເປັນປະທານກອງປະຊຸມທົບທວນຄືນຄັ້ງທີ 3 ຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ທີ່ຈະຈັດຂຶ້ນໃນເດືອນກັນຍາ 2026 ທີ່ນະຄອນຫຼວງວຽງຈັນ. ນອກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄວາມຄິດເຫັນກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນໂອກາດດຽວກັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ເຂົ້າຢ້ຽມຄຳນັບສົມເດັດສຸນຕານ ຮາຈິ ຮາຊິນານ ບົນເກຍ ແຫ່ງບຣູໄນ ດາຣູສະລາມ. ໃນການພົບປະສອງຝ່າຍໄດ້ມີການຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງປະເທດ ທີ່ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງຕະຫຼອດ 32 ປີທີ່ຜ່ານມາ ແລະ ປຶກສາຫາລື ແລກປ່ຽນຄຳຄິດເຫັນ ເພື່ອສືບຕໍ່ເສີມຂະຫຍາຍການພົວພັນຮ່ວມມືໃນດ້ານຕ່າງໆ ກໍຄືການຊຸກຍູ້ພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດບັນດາຂໍ້ຕົກລົງສອງຝ່າຍ ທີ່ໄດ້ມີການລົງນາມຮ່ວມກັນໃຫ້ໄດ້ຮັບປະສິດທິຜົນຍິ່ງໆຂຶ້ນ, ໂດຍສະເພາະແມ່ນການສົ່ງເສີມທາງດ້ານການຄ້າ, ການລົງທຶນໃນຂະແໜງກະສິກຳ, ພະລັງງານ, ການບໍລິການ ແລະ ທ່ອງທ່ຽວ ລະຫວ່າງສອງປະເທດ, ກໍຄືສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນສອງຊາດໃຫ້ນັບມື້ນັບຫຼາຍຂຶ້ນ. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຕ້ອນຮັບທ່ານ ຄາລອດ ຟີລິບເປ ຈາລາມິໂລ ຮອງປະທານທະນາຄານໂລກ, ຜູ້ຊີ້ນຳວຽກງານກຸ່ມປະເທດອາຊີຕາເວັນອອກ ແລະ ປາຊີຟິກ. ທ່ານ ສອນໄຊ ສີພັນດອນ ຍັງໄດ້ສະແດງຄວາມຊົມເຊີຍຕໍ່ທ່ານ ຄາລອດ ຟີລິບເປ ຈາລາມິໂລ ທີ່ໄດ້ຮັບການແຕ່ງຕັ້ງໃຫ້ເປັນຮອງປະທານທະນາຄານໂລກ, ຜູ້ຊີ້ນຳວຽກງານກຸ່ມປະເທດອາຊີຕາເວັນອອກ ແລະ ປາຊີຟິກ, ພ້ອມທັງໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານໂລກ ໄລຍະກວ່າ 60 ປີທີ່ຜ່ານມາ, ໂດຍສະເພາະແມ່ນໃນການຈັດຕັ້ງປະຕິບັດຂອບການຮ່ວມມືຂອງປະເທດ ເພື່ອສົ່ງເສີມການພັດທະນາແບບຍືນຍົງ ແລະ ແກ້ໄຂສິ່ງທ້າທາຍໃນຂົງເຂດຕ່າງໆຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນຕົ້ນແມ່ນການອຳນວຍຄວາມສະດວກທາງດ້ານທຸລະກິດ ແລະ ການຄ້າ, ວຽກງານສາທາລະນະສຸກ, ສຶກສາທິການ ແລະ ການປົກປັກຮັກສາສິ່ງແວດລ້ອມ, ເຊິ່ງລ້ວນແລ້ວແຕ່ສອດຄ່ອງກັບນະໂຍບາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນແຕ່ລະໄລຍະ. ທ່ານ ສອນໄຊ ສີພັນດອນ ຍັງໄດ້ສະເໜີໃຫ້ທະນາຄານໂລກສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອກະກຽມຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026 ເຖິງ 2030 ແລະ ການກະກຽມຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ລວມເຖິງການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຂອງອົງການສະຫະປະຊາຊາດຮອດປີ 2030 ແລະ ການແກ້ໄຂບັນຫາສິ່ງທ້າທາຍຕ່າງໆ ເຊັ່ນ ບັນຫາລະເບີດທີ່ບໍ່ທັນແຕກ ທີ່ໄດ້ສົ່ງຜົນກະທົບຕໍ່ກັບການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການພັດທະນາພື້ນຖານໂຄງລ່າງທີ່ສຳຄັນ, ການຫັນເປັນດິຈິຕອນ, ການພັດທະນາຊັບພະຍາກອນມະນຸດ ແລະ ການບໍລິຫານພາກລັດໃຫ້ເຂັ້ມແຂງ, ການສົ່ງເສີມການເຂົ້າເຖິງການເງິນສີຂຽວສຳລັບໂຄງການພະລັງງານສະອາດ, ການອະນຸລັກປ່າໄມ້ ແລະ ການປົກປັກຮັກສາສິ່ງແວດລ້ອມ ແລະ ອື່ນໆ.